ນັ້ນ ພີ່ນ້ອງເອີຍ ໝານເດີນີ້ ນົກນ້ອຍ ນັ້ນ ລັນບໍ່? ໂອ້ ກັບລັນ ນ້ອຍ ນີ້ໆ ລຽບຮ້ອຍ ລຽບຮ້ອຍ ນົກນ້ອຍເອີຍ ກັບເຫຼັກໄດ້ເລື່ອງຢູ່ ກັບເຫຼັກ ກັບເຫຼັກ ກັບເຫຼັກເກັບກ່ອນພີ່ນ້ອງ. ນີ້ ນີ້ ບໍ່ແມ່ນວ່າຈັ່ງຊີ້ຈັ່ງຊັ້ນເດີ ໝານເດີນີ້ ນີ້ ເອົ້າ ກັບຫາຍພີ່ນ້ອງ. ເຮີ້ຍ ມີຄົນມາເອົາບໍ່? ນີ້ ກາງຢູ່ນີ້. ໂອ້ຍ ນີ້ໆ ຖືກ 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 ໝານຢູ່ ໝານຢູ່ ໝານໆ ໝານໆ ນີ້ ເກັບກ່ອນ ເກັບກ່ອນພີ່ນ້ອງ. ໂອ້ ຮອບເຊົ້ານີ້ສາມແຕ້ມນີ້ ແຕ່ວ່ານົກນ້ອຍ ນີ້ໆ ຄັບ ທັກທາຍສະບາຍດີພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ເຮົາຈັນຈະພາພີ່ນ້ອງໄປເບິ່ງກັບເຫຼັກກັບດັກນົກນະພີ່ນ້ອງ ໃສ່ນົກ. ມື້ເຊົ້າໃສ່ໄວ້ແປດຫຼາງພີ່ນ້ອງເອີຍ ໃສ່ແປດຫຼາງ ໃສ່ປະໄວ້ ແຕ່ວ່າຮອບນີ້ນະບໍ່ໄດ້ເອົານະລອງເດີ ເອົາກັບເຫຼັກມາລົງ. ກະຫຼັກໆ ກະບ່າວຈັນກະຈະໃສ່ເອົານົກອັນນ່າ ນົກກົດຫັ້ນລະ ແຕ່ວ່າໃສ່ຢູ່ໃກ້ບ້ານດອກ ແປະໃກ້ບ້ານນີ້ລະ ແຕ່ວ່າຢູ່ແຖວນີ້ກະບ່າວຈັນບໍ່ໄດ້ມາໃສ່ດົນແລ້ວ ແລ້ວກະເລີຍວ່າເອົາກັບເຫຼັກມາລົງເບິ່ງ ວ່າຮອບນີ້ກະມັນຈະເຂົ້າບໍ່ນະ. ໄປ ຈະພາພີ່ນ້ອງໄປເບິ່ງ ໃສ່ກັບເຫຼັກເດີ ກັບດັກນົກຫັ້ນລະພີ່ນ້ອງ ຈາກກັບດັກໜູມາເປັນກັບດັກນົກ. ພາພີ່ນ້ອງໄປເບິ່ງນຳກັນ ໄປ ໄປເບິ່ງຫຼັງແລກເດີ ຖືກນົກນ້ອຍ ຫຼືວ່າຖືກນົກໃຫຍ່ ຫຼືວ່າຈະໝານບໍ່ໝານກະບໍ່ຮູ້. ແຕ່ກີ້ບ່າວຈັນກະໃສ່ຫຼາຍໆເທື່ອພີ່ນ້ອງເອີຍເນາະ ໃສ່ຫຼາຍຮອບຫຼາຍໆຕາວຢູ່ ແຕ່ວ່າກະບໍ່ຖືກ. ຕອນໃສ່ກະມາແຕ່ເຊົ້າຫັ້ນລະ ບໍ່ໄດ້ຖ່າຍດອກ. ຫຼັງຈາກໃສ່ແລ້ວບ່າວຈັນກະປະ ແລ້ວກະໄປວຽກເລີຍ. ດຽວນີ້ເລີກວຽກມາກະພາພີ່ນ້ອງມາເບິ່ງ ຫຼັງແລກໃສ່ຢູ່ກ້ອງຫຍ້າຝຣັ່ງນີ້ແຫຼະ. ຈະເອ ວ້າວ ນີ້ ໝານຢູ່ ໝານຢູ່. ເອີຍ ຖືກນົກນ້ອຍພີ່ນ້ອງເອີຍ. ນັ້ນ ເຫັນບໍ່ນີ້ ກັບເຫຼັກເຮົາ ນັ້ນ ພີ່ນ້ອງເອີຍ ໝານເດີນີ້ ນົກນ້ອຍ ນັ້ນ ເຫັນບໍ່ນີ້ ໝານໆ ໝານໆ ໂຕແລກແຮ່ງໝານນີ້. ເອົາ ໝານໆ ເກັບກ່ອນພີ່ນ້ອງ. ເຫຍື່ອກະຍັງເຫຍື່ອແມງຈີຊອນນີ້ ນີ້ ເຫັນບໍ່ນີ້. ເອົາ ເກັບ ເກັບ ເກັບ. ອ້າຍ ໝານໂຕໜຶ່ງແລ້ວພີ່ນ້ອງ. ອຸ້ຍ ຕົກຊ້ຳ. ໝານນົກນ້ອຍໂຕໜຶ່ງພີ່ນ້ອງ. ນີ້ ກັບເຫຼັກເຮົາ ໝານໆ ໝານໆ ໄປ. ຍັງມີເຈັດຫຼັງຢູ່ພຸ້ນລະພີ່ນ້ອງເອີຍ. ພາພີ່ນ້ອງໄປເບິ່ງ ເບິ່ງຫຼັງທີສອງ. ນົກກົດນະບໍ່ມາຢູ່ບໍ່ເນາະ. ດົນໆ ມັກເຫັນນົກກົດເຂົ້າມານະບ່ອນນີ້. ໂອ້ ຫຼັງນີ້ຍັງຢູ່ໄວ້ພີ່ນ້ອງເອີຍ ຍັງກາງຢູ່. ບໍ່ແມ່ນແຕ່ນົກກົດເດ້ ມັກມາຢູ່. ຄັນມັນບິນເຂົ້າດົນໆ ມັນມາແຕ່ຄອງເພິ່ນນະ. ຢູ່ຈຸດນີ້ນະ ໃສ່ໄວ້ສາມຫຼັງເດ້ ຫຍ້າ ຮຸ່ມຫຍ້າຝຣັ່ງນີ້ນະ ເພາະວ່ານົກມັກບິນມາເຂົ້າຢູ່ນີ້ນະ. ແຕ່ວ່າຖືກນົກຫຍັງກະເອົາ ຖືກກະດີ ບໍ່ຖືກກະບໍ່ເປັນຫຍັງ. ມາ ກະປະໄວ້ກ່ອນ ມື້ແລງຈະມາເບິ່ງອີກ. ລັນບໍ່? ໂອ້ຍ ໂອ້ ພີ່ນ້ອງ ຍັງບໍ່ລັນພີ່ນ້ອງເອີຍ. ນີ້ ຍັງຊື່ໆ ປະໄວ້ກ່ອນ ປະໄວ້ມື້ແລງກ່ອນ ຍັງບໍ່ລັນ. ໃສ່ໄວ້ລຽບແຄມຄອງນີ້ລະ ນີ້ໆ. ໂອ້ ນົກຫຍັງວະພີ່ນ້ອງ. ໂອ້ ໂຕໃຫຍ່ໄດ໋ນີ້. ນີ້ໆ ມາເຂົ້າຢູ່ຊຸມອັນນ່າ ໝາກກະທັນນີ້ນະພີ່ນ້ອງເອີຍ. ໃສ່ໄວ້ ຍັງມີຫ້າຫຼັງເດີ ພາພີ່ນ້ອງໄປເບິ່ງ ໄປ. ຊິໄດ້ອີກບໍ່ ຈັກສອງໂຕ ຫຼືວ່າໂຕໜຶ່ງ. ພໍ່ບ່າວຈັນ ນີ້ ນາຍພານເພິ່ນມາຫາໜູໝົດລະ. ໄປເບິ່ງຫຼັງນີ້ກ່ອນ. ເຊົ້າມາໃສ່ໄວ້ເດ້. ໝາກກະທັນນະ ມັນໜ່ວຍບັກໃຫຍ່ນະພີ່ນ້ອງ ໝາກກະທັນປ່ານະ. ອຸ້ຍ ລັກໄປໃສ? ໂອ້ ຍັງຢູ່ ຍັງຢູ່ ຍັງບໍ່ລັນເວີຍ. ນົກບໍ່ທັນມາພີ່ນ້ອງ ເບິ່ງເຫຍື່ອກ່ອນ. ໂອ້ ເຫຍື່ອກະຍັງມີໄວ້ ນົກບໍ່ລົງພີ່ນ້ອງ. ນີ້ ໝາກກະທັນເດີພີ່ນ້ອງ ນີ້ໆໆ ບໍ່ແມ່ນຕົວະເດີ ກິນກະໄດ້ເດີ ໜ່ວຍໃຫຍ່ໆ ພີ່ນ້ອງນີ້. ແຊບດີພີ່ນ້ອງ. ທັງສຸກພ້ອມ. ໝາກກະທັນປ່ານະ ຄວາມຄັກພີ່ນ້ອງ. ເກືອແປ້ງນົວມານະ ແຈ່ວປາແດກ ແຊບໆ ຫອມໆ ມາຈ້ຳນະ ຄັກສຸດນີ້ ພີ່ນ້ອງເອີຍ. ຄັກໆໆໆ ມັນກໍເປັນອັນໜຶ່ງທີ່ດີນະ ບັນຍາກາດກໍດີ ແລ້ວກໍໃຫ້ຊີວິດກັບຄວາມສົດຊື່ນອີກ ມີອັນກິນແນວກິນເອງນີ້ ໝາກກະທັນ ບໍ່ສົ້ມພີ່ນ້ອງ ຫວານ ກົກນ້ອຍໆ ເປັນດີ ຍາມນີ້ມາສາມສີ່ຫຼັງໄດ້ນົກຕົວດຽວ ໂອ້ໂຫ ໜາມ ເປັນອັນເນື້ອ ນະ ນະ ສຸດຍອດພີ່ນ້ອງ ໄປ ໂອ້ຍ ຈະໝານອີກບໍ່? ໃສ່ຢູ່ພຸ້ນກໍຫຼັງໜຶ່ງ ໃສ່ຢູ່ນີ້ຫຼັງໜຶ່ງ ແຕ່ຢາມຫຼັງນີ້ກ່ອນ ໝານບໍ່? ນົກຈະຖືກບໍ່? ໄປເບິ່ງກ່ອນ ລັນບໍ່? ໂອ້ ກັບລັນ ນຸ້ຍ ນີ້ໆ ລຽບຮ້ອຍ ລຽບຮ້ອຍ ນົກນ້ອຍເອີຍ ກັບເຫຼັກໄດ້ເລື່ອງຢູ່ ກັບເຫຼັກ ກັບເຫຼັກ ກັບເຫຼັກເກັບກ່ອນພີ່ນ້ອງ ນີ້ ນີ້ ບໍ່ແມ່ນວ່າຈັ່ງຊີ້ຈັ່ງຊັ້ນນະ ໝານເດີນີ້ ນີ້ ແຕ່ວ່າເປັນນົກຄໍແດງ ແຕ້ມທີສອງ ໝານໆ ໝານໆ ນົກຄໍແດງ ໝານໆ ນີ້ ເກັບໃສ່ໄວ້ກ່ອນ ກາງໄວ້ຄືເກົ່າ. ໂອເຄ ໄປ ສອງແຕ້ມແລ້ວ ສອງແຕ້ມແລ້ວ ສອງແຕ້ມແລ້ວພີ່ນ້ອງ ໄດ້ປີ້ງແລ້ວ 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 ນີ້ໆໆ ນົກຄໍແດງຕົວໜຶ່ງ ຕົວໜຶ່ງບໍ່ແມ່ນນົກຄໍແດງ ໄປ ຍັງຢູ່ນີ້ຫຼັງໜຶ່ງ ເອົາພີ່ນ້ອງໄປເກັບກ່ອນ. ໂອ້ ເພາະວ່າບ່າວຈັນບໍ່ມາໃສ່ດົນແລ້ວໃດ ກັບເຫຼັກກໍບໍ່ໄດ້ລົງດົນລະ ລົງແຕ່ລອງ. ຫຼັງນີ້ຍັງຖືກບໍ່? ອໍ ຫຼັງນີ້ບໍ່ຖືກພີ່ນ້ອງເອີຍ ນັ້ນໆໆ ກາງຢູ່ແປະກຳແພງນີ້ຍັງກາງຢູ່ ບໍ່ຖືກກໍບໍ່ເປັນຫຍັງ ປະນີ້ລະ ໄປ. ເອົາ ຫຼັງຢູ່ນີ້ດູ ໝານບໍ່? ຖືກບໍ່? ລັນຢູ່ຫວາ ຫຼັງນີ້ກໍໄດ້. ໂອ້ ບໍ່ລັນເວີຍ ຫຼັງນີ້ກໍໄດ້ ຍັງຢູ່ຄືເກົ່າ. ນັ້ນ ມົດກໍບໍ່ຂຶ້ນບໍ່ລົງຫຍັງ. ອໍ ກັບແຕ່ຫຼັງຈະໄດ້ແຕ່. ໄປ ຍັງເຫຼືອກັບສອງຫຼັງ ຍາມຫົກຫຼັງລະ. ອັນນີ້ຫຼັງໜຶ່ງ ຖືກອີກເດີ. ຄາດວ່າບ່າວຈັນກໍນີ້ ໃສ່ນົກ ແບບວ່າໃສ່ນົກກົດນະ ມັນລັກສະນະມັນມາບິນມາກົງກັນຂ້າມທາງຟາກກົງກັນຂ້າມພຸ້ນນະ ມັນຈະມາແຕ່ພຸ້ນ ແລ້ວກໍມັນບິນມາ ມາເຂົ້ານີ້ ບ່າວຈັນມາກໍມັກເຫັນບິນອອກໄປຢູ່ ແລ້ວກໍເລີຍວ່າມາລັກກັບໄວ້ນະ. ໄປ ໄປເບິ່ງ ລັນບໍ່? ໂອ້ຍ ຍັງບໍ່ລັນພີ່ນ້ອງ ຫຼັງນີ້ນີ້ ມີເຫຍື່ອບໍ່? ໂອ້ ເຫຍື່ອກໍຍັງມີຢູ່ພີ່ນ້ອງ ບໍ່ລັນ ບໍ່ລັນ ຄືເກົ່າ. ຍັງເຫຼືອຫຼັງສຸດທ້າຍຫຼັງດຽວ. ໝານບໍ່? ເອົ້າ ກັບຫາຍພີ່ນ້ອງ. ເຮີ້ຍ ມີຄົນມາເອົາບໍ່? ນີ້ ກາງຢູ່ນີ້. ໂອ້ຍ ນີ້ໆໆໆ ຖືກ ຖືກໆໆໆ ໝານຢູ່ ໝານຢູ່ ໝານໆ ໝານໆ ນີ້ ເກັບກ່ອນ ເກັບກ່ອນພີ່ນ້ອງ. ໂອ້ ຮອບເຊົ້ານີ້ສາມແຕ້ມນີ້ ແຕ່ວ່ານົກນ້ອຍ ນີ້ໆໆໆ ໝາຍແຄມຂອງນີ້ ບໍ່ແມ່ນນົກຄໍແດງນີ້ນະ. ຂໍອະນຸຍາດເກັບກ່ອນພີ່ນ້ອງ. ໂອ້ ໝານໆ ໂອ້ ນ້ອງໝານຢູ່ ນີ້ ສຸດຍອດ ສາມແຕ້ມພີ່ນ້ອງ. ໃສ່ເຫຍື່ອກ່ອນ ເຫຍື່ອກໍເອົາມາ ເຫຍື່ອດ້ວງເດ້. ແຕ່ມື້ເຊົ້າໃສ່ອັນນ່າ ເຫຍື່ອອັນນ່າຈິງຫຼີດ ບໍ່ແມ່ນ ຈີຊ້ອນ. ຕອນແລງນີ້ໃສ່ເຫຍື່ອດ້ວງ ນີ້ ຈະໃສ່ເຫຍື່ອດ້ວງເອົາຕອນແລງນະ. ນີ້ ເຫັນບໍ່? ໃສ່ເຫຍື່ອດ້ວງ. ຕາກແດດຢູ່ນີ້. ໄປ ໝົດແລ້ວ ກັບແປດຫຼັງຊື່ ເຢີ. ມາສະຫຼຸບຢູ່ແຄມຂອງແຄມທາງນີ້ກ່ອນ ນີ້ ໃສ່ຖົງສົ້ງເອົາ ສາມໂຕພີ່ນ້ອງ ນີ້ ພໍໄດ້ປີ້ງຢູ່ ນັ້ນ ກັບເຫຼັກ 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 ສຸດຍອດ ກັບເຫຼັກ. ບໍ່ໄດ້ເຮັດຄອນເທັນເດີ ບໍ່ແມ່ນນົກເກົ່າເດີພີ່ນ້ອງເອີຍ. ອັນນີ້ມື້ເຊົ້າ ມາຕອນເຊົ້າກໍບ່າວຈັນກໍບໍ່ໄດ້ມາຖ່າຍດອກ ແຕ່ມາໃສ່ຕອນ ພາພີ່ນ້ອງມາຢາມຕອນຍາມ. ນົກຄໍແດງໜຶ່ງຕົວ ນົກນີ້ສອງຕົວຄືດຽວພີ່ນ້ອງ. ນີ້ ເອົາ ພໍໄດ້ປີ້ງແລ້ວ ພໍ້ກັນຕອນແລງອີກເດີ. ຕອນແລງຈະໝານກໍບໍ່ໝານກໍເບິ່ງນຳກັນ ຄັນບໍ່ໝານກໍສາມຕົວນີ້ກໍຖືໂອເຄລະພີ່ນ້ອງເອີຍ. ໂອເຄ ສຸດຍອດ. ເອົາບັນຍາກາດຢູ່ທົ່ງຢູ່ທ່າເດ້ ມີປາຢູ່ ປາອອກຊະຊະຊະ ອອກຢູ່ໄດ໋ພີ່ນ້ອງເອີຍ. ແຕ່ວ່າຕອນສວາຍໃຜບໍ່ມາກວນເນາະ ຊະລາຊະລາເດ້. ນີ້ບັນຍາກາດເນາະ ບ່າວຈັນບໍ່ມາລົງ ສະເພາະປີນີ້ບໍ່ມີມອງພີ່ນ້ອງ ມາລົງແລ້ວກໍມອງບ່າວຈັນເສຍຕະຫຼອດ ແລ້ວກໍບ່າວຈັນບໍ່ໄດ້ຊື້ມອງປີນີ້ນີ້. ມີປາຢູ່ ແຕ່ວ່າເຫັນເຂົາເຈົ້າມາລົງຕະຫຼອດເດ້ ເຂົາກໍໄດ້ພໍໄດ້ກິນປານ້ອຍນະ ເຂົາມາໃສ່ກໍໄດ້. ເອົາ ກໍປະມານນີ້ແຫຼະພີ່ນ້ອງ ພໍ້ກັນຕອນແລງອີກ. ສະບາຍດີ ຈະພາພີ່ນ້ອງໄປເກັບກັບນົກກ່ອນພີ່ນ້ອງເອີຍ. ແລງແລ້ວ 5 ໂມງປາຍແລ້ວ. ຕອນແລງນີ້ຈະໝານບໍ່? ມື້ເຊົ້ານະ ສະແດງວ່າໄດ້ສາມໂຕແລ້ວ ປະຢູ່ເຮືອນແລ້ວເດີ ນີ້ ປະຢູ່ເຮືອນພີ່ນ້ອງ ບໍ່ໄດ້ເອົາມານີ້. ອັນນີ້ຖົງທີ່ວ່າໃສ່ກັບເຫຼັກຫັ້ນລະ. ໄປ ຕາມໄປເບິ່ງນຳກັນເດີ. ໝານບໍ່? ມື້ເຊົ້າໄດ້ສາມໂຕ ມື້ນີ້ຈະໄດ້ບໍ່ຈັກໂຕ ຫຼືວ່າສອງໂຕ ຫຼືບໍ່ໝານກໍບໍ່ຮູ້ລະ ຖືກແຕ່ຕອນເຊົ້າບໍ່? ບໍ່ໝານກໍຢ່າ ໄດ້ສາມໂຕກໍພໍໄດ້ປີ້ງກໍເອົາ. ໄປລຸ້ນເບິ່ງພີ່ນ້ອງ. ໂອ້ ແດດສ່ອງໜ້າ. ໂອ້ ພີ່ນ້ອງ ໝານແທ້ພີ່ນ້ອງ. ເຮີ້ຍ ສຸດຍອດ ນົກໃຫຍ່ ນົກໃຫຍ່ພີ່ນ້ອງເອີຍ ນົກໃຫຍ່. ເບິ່ງ ຫຼັງກຳແພງນີ້ດູ. ໂອ້ຍ ຊິຖືກຢູ່ບໍ່ ປ້າຍຢູ່ກຳແພງນີ້ນະ. ຖົງປະນີ້ກ່ອນ. ໂອ້ຍ ວິດີໂອກໍຂະຍຶກ ຂະຍຶກ ຂະຍຶກ ພີ່ນ້ອງເອີຍ. ຈັກວິດີໂອເຕັມບໍ່ແມ່ນຫຍັງ. ໂອ້ ບາລານຫຼັງນີ້ນະ ມັນແປນໂພດພີ່ນ້ອງເອີຍ. ນີ້ ບໍ່ລັນເລີຍ. ເກັບ ເກັບ ເກັບ. ຍັງເຫຼືອກັບສອງສາມຫຼັງນີ້. ຫຼັງນີ້ລັນບໍ່? ໂອ້ ບໍ່ລັນເວີຍພີ່ນ້ອງເອີຍ. ຫຼັງນີ້ຢູ່ຄືເກົ່າ. ອຸ້ຍ ຄືວ່າລັນໄດ໋. ວ້າວ ລັນແລ້ວບໍ່? ໂອ້ຍ ຖືກແມງຫັ້ນນະ. ນັ້ນ ຖືກອັນນີ້ເຊີ ພີ່ນ້ອງຫັ້ນ. ນອນຕາຍຄໍລໍຢູ່ເລີຍ ໄປບໍ່ໄຫວເລີຍ. ນີ້ ແມງຈິໂກະມາກິນພີ່ນ້ອງເອີຍ. ອ້າຍ ບໍ່ເອົາ ບໍ່ເອົາແບບນີ້ນະ ບໍ່ແມ່ນແນວເອົາ. ໂອ້ ຕາເວັນຕົກດິນແລ້ວພີ່ນ້ອງ ຕາເວັນຕົກດິນແລ້ວ ລັບຂອບຟ້າແລ້ວ. ຍັງເຫຼືອກັບສອງຫຼັງສຸດທ້າຍ ຊິໝົດແລ້ວ. ໄປລຸ້ນກັນຫຼັງນີ້ ນອນຕາຍຄໍລໍຢູ່ບໍ່? ນົກກົດນົກກະປືດໄປທາງໃດ? ນອນຕາຍຄໍລໍກັນບໍ່? ໂອ້ ກັບລັນ. ໂອ້ ໂອ້ຍ ຄິດວ່າກັບລັນພີ່ນ້ອງເອີຍ ບໍ່ລັນຊ້ຳ. ໂອ້ຍ ຕອນແລງຈະໄດ້ແຕ່ສອງໂຕແລ້ວ. ໂອ້ຍ ເຢີໜຶ່ງໝົດບາດນີ້ນະ. ຫຶ ເປັນຫຍັງມັນບໍ່ລັນວະ? ຄືວ່າບໍ່ມີເຫຍື່ອ ແມ່ນຫຍັງມາກິນມັນ? ລອງເຕາະເບິ່ງກັນເດີພີ່ນ້ອງ ລອງເບິ່ງ. ນີ້ ມັນເຫຍື່ອໝົດຊື່ໆ ພີ່ນ້ອງ. ປ້າ ເຕາະເບິ່ງ. ໄປ ຫຼັງສຸດທ້າຍຫຼັງດຽວ ໝົດແລ້ວ ໝົດແລ້ວພີ່ນ້ອງ. ຫຼັງສຸດທ້າຍ ໃສ່ຢູ່ແປນໆ ນີ້ນີ້. ເອົ້າ ກັບລັນ ບໍ່ເຫັນພີ່ນ້ອງ. ເອົ້າ ລັນບໍ່ຖືກພີ່ນ້ອງເອີຍ. ວ້າວ ຕອນແລງນີ້ ນີ້ ໂອ້ ບໍ່ແມ່ນພີ່ນ້ອງນີ້ ແມງນີ້ມາໂດນອີກພີ່ນ້ອງ. ຫັ້ນ ແມງກະປອມນ້ອຍ ນອນຕາຍເອແລຢູ່ເລີຍ ເລະເລີຍພີ່ນ້ອງເອີຍ. ໂອ້ ບໍ່ໄດ້ ບໍ່ໄດ້ ເກັບ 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 ໝົດລະ. ມາສະຫຼຸບຜົນງານພີ່ນ້ອງ. ໂອ້ຍ ແລງຄ່ຳແລ້ວ ແລງຄ່ຳແລ້ວເດີພີ່ນ້ອງເອີຍ. ຜົນງານການຢາມກັບ ອັນນ່າ ໜ້າບ້ານພີ່ນ້ອງເອີຍເນາະ. ກໍບໍ່ແມ່ນວ່າບ່າວຈັນມາເຮັດຄອນເທັນເດີ ກໍໄດ້ແທ້ພີ່ນ້ອງເອີຍເນາະ. ມື້ເຊົ້າໄດ້ສາມໂຕ ແຕ່ບ່າວຈັນປະເຮືອນແລ້ວ. ແລງນີ້ນີ້ ນີ້ ກັບເຫຼັກ ດັກໜູເນາະ. ນີ້ ນົກສອງຕົວພີ່ນ້ອງ ຕົວໜຶ່ງໄປທາງໃດລະ ຊອກເບິ່ງກ່ອນເດີ. ນີ້ ສອງຕົວ ໄດ້ນົກສອງຕົວ. ນີ້ ເອົາພີ່ນ້ອງ ນີ້ ກັບດັກໜູ ເອົາມາດັກນົກພີ່ນ້ອງ. ນີ້ ພີ່ນ້ອງຄອມເມັນເບິ່ງ ອັນນີ້ນົກກົດບໍ່? ນົກຫຍັງໃຫຍ່ໄດ໋ພີ່ນ້ອງ. ນີ້ ຈະເປັນຕົວແມ່ເນາະ. ນີ້ ພີ່ນ້ອງ ຕົວແລກແຮງໝານ ພີ່ນ້ອງເອີຍ. ນີ້ ນົກນ້ອຍຕົວໜຶ່ງ ນີ້ ພີ່ນ້ອງ ສຸດຍອດພີ່ນ້ອງ. ບໍ່ແມ່ນໄກ່ເດີນີ້ນະ ຢ່າຕິວ່າໄກ່ໄດ໋ ພີ່ແວງເດີ. ຄືລັກສະນະໄກ່ປ່າຄັກແນ່ພີ່ນ້ອງເອີຍ ຄືແບບໄກ່ປ່າ. ບ່າວຈັນເຄີຍໄດ້ມາ ໂຕມັນບໍ່ແມ່ນສີແບບນີ້ນະ ມັນອອກສີແດງໆນະ. ໂຕນີ້ນະ ມັນເປັນສີມຸຍໆແບບ ບ່າວຈັນກໍວ່າເຄີຍ ແຕ່ກໍໄດ້ຢູ່ບ່ອນ ອັນນ່າ ປ່າຍອມ ບ່ອນ ອັນນ່າ ຫຍ້າຝຣັ່ງຫັ້ນ ບ່ອນດຽວລະພີ່ນ້ອງ. ນີ້ ນົກນ້ອຍໂຕໜຶ່ງເນາະ ນົກນີ້ໂຕໜຶ່ງ ຈະນົກຫຍັງວະ ນົກກົດບໍ່ເນາະ? ຄືເບິ່ງຊິແມ່ນນົກກົດເນາະພີ່ນ້ອງເນາະ. ເອົ້າ ນີ້ ກັບເຫຼັກເຮົາເຮັດວຽກ ກັບເຫຼັກ ກັບເຫຼັກໜູ ກັບດັກໜູ ມາເຮັດເປັນກັບດັກນົກ. ສຸດຍອດພີ່ນ້ອງເນາະ. ເອົ້າ ຄລິບນີ້ກໍພໍດີ ຟ້າກໍຄ່ຳແດ່ພີ່ນ້ອງເອີຍ ຕາເວັນກໍພໍດີລົງ ອັນນ່າ ຂອບຟ້າແລ້ວບັດນີ້ນະ ລົງລັບລົງພູລະ. ບາງຈັນກໍຈະກັບໄປ ເດ້ ເຮືອນກໍໃກ້ໆນີ້ດອກພີ່ນ້ອງ ກໍບາດໜ້າຈັ່ງຈະມາແຕ່ງກິນ ປີ້ງກິນໃຫ້ສູ່ ອັນນ່າ ສູ່ພີ່ສູ່ນ້ອງເບິ່ງນຳກັນເນາະ ມາກິນນຳກັນພີ່ນ້ອງເອີຍ. ແຕ່ບາດນີ້ບ່າວຈັນກໍບໍ່ໄດ້ເຮັດກິນ ມັນຄ່ຳຄ້ອຍລົງແລງແລ້ວພີ່ນ້ອງເອີຍ. ເອົາບາດໜ້າກ່ອນເນາະ. ອັນນີ້ບໍ່ໄດ້ເຮັດຄອນເທັນເດີ ແທ້ໆເດີ ໝານແທ້ໆເດີພີ່ນ້ອງ. ມື້ເຊົ້າສາມໂຕ ຕອນແລງສອງໂຕ ຖືວ່າສຸດຍອດຫ້າໂຕ ແຕ່ວ່າສາມໂຕບ່າວຈັນປະເຮືອນແລ້ວພີ່ນ້ອງ. ນົກຄໍແດງສອງໂຕ ນົກອັນນີ້ ອັນນ່າ ສອງໂຕ ແລ້ວກໍນົກຄໍແດງໜຶ່ງຕົວ ບວກໃສ່ຕົວນີ້ຫ້າໂຕ. ໂອເຄ ໝານເຕັມທີ່ເລີຍມື້ນີ້ນະ. ໄປ ກັບກ່ອນພີ່ນ້ອງ ເບິ່ງແລ້ວກໍຝາກໄລຝາກແຊຝາກຕິດຕາມເດີ້. ນີ້ ກໍບໍ່ມີຫຍັງ ເຄື່ອງນົກ ເຄື່ອງກໍໜຶ່ງແບບທຳມະດາ ຫາກມີໜາມ ໜາມຫຼາຍຢູ່ນີ້ ໜາມຍາດໝົດເບິ່ງນີ້ ໜຶ່ງເສື້ອສັ້ນມາພີ່ນ້ອງ. ກັບກ່ອນ ພົບກັນຄລິບຕໍ່ໄປ ບາຍບາຍພີ່ນ້ອງ.